ຂອງຝາກຈາກປະເທດໄທ. ຂອງຝາກ ຂະໜົມ. ຂອບໃຈ. ອັນນີ້ວ່າຊິມາໃຫ້ເພິ່ນລອງເສື້ອ ເອົາເສື້ອເພິ່ນລອງ. ໄປດົນລະ ຈະໄດ້ມັນມານະ ໄປ. ເຮີ້ຍ ໄປລີບ ໄປລີບ ໄປລີບໃສເດ້ເນາະ ລີບໃສເນາະ ບາດນີ້ ລີບເຊົາເຂົາ ລີບໃສເດ້ບາດນີ້ ບໍ່ໄດ້ລືມເດີ ຄົນສຸດທ້າຍລູກຫຼ້າ ລູກຫຼ້າບໍ່ຮູ້ວ່າຊິພໍດີບໍ່ ຄອງຢູ່ບໍ່ ຖາມອີ່ຫຼີ ຮະ ຄອງຢູ່ບໍ່ ຫຼືວ່າ ໂອ້ຍ ບໍ່ໄດ້ດອກ ອ້າຍຕຽມໃຫ້ດອກວະ. ຄອງຢູ່ ຄອງຢູ່ນະ ນີ້ ເອົາ ໜ້າຈະພໍດີນ້ອງພອຍ ງາມແຮງ ງາມ ສະບາຍດີ ສະບາຍດີ ປ້າດ ດົນແລ້ວບໍ່ໄດ້ເຫັນ ດຽວ ໂອ້ຍ ຄືຫຼໍ່ຂຶ້ນແທ້ ຫຼໍ່ແລ້ວກໍເມື່ອຍແຕ່ເຊົ້າ ຢ່າມາຈົ່ມຢູ່ນີ້ ຄົນເຮັດວຽກມັນກໍຕ້ອງເມື່ອຍໜ້ອຍໜຶ່ງ ເອົາ ທັກທາຍສະບາຍດີກັນອີກຄັ້ງ ພໍດີມາເຈີຄົນຫຼໍ່ພີ່ນ້ອງ ຄົນຫຼໍ່ເຈີຄົນຫຼໍ່ ເຂົາເອີ້ນວ່າດັບເບິນຫຼໍ່ ເປັນຈັ່ງໃດ ນາຊິແລ້ວລະບໍ່? ໂອ້ຍ ຍັງນາອັນໃຫ້ ໃຫ້ດຽວ ແລ້ວເນາະ ບໍ່ໄດ້ກ່ຽວເຂົ້າຊ່ອຍແລ້ວເນາະ ໂອ້ຍ ຂອບໃຈ ມາເປັນກຳລັງໃຈ ເປັນກຳລັງໃຈ ເປັນກຳລັງໃຈ ເຊົາເມື່ອຍເລີຍເນາະ ຄັກແລ້ວ ຄັກແລ້ວ ຄົນຫຼໍ່ເຈີຄົນຫຼໍ່ເນາະ ໂຢ ມັນກະແຮ່ງໂຄດຫຼໍ່ອີກແຫຼະ ມັນຄົນຫຼໍ່ຄູນສອງເລີຍພີ່ນ້ອງ ເອົາໃຫ້ພວກທ່ານເລືອກເລີຍວ່າ ອັນນີ້ຄົນໂສດກັບຄົນບໍ່ໂສດ ເອີຍເນາະ ຊິເລືອກໃຜ ເອົາສາຍ ຊິໄປໃສນີ້? ມາເບິ່ງງົວນີ້ນະ ໂອ້ ມາເລາະເບິ່ງງົວມາແລ້ວກໍ ຊິໄດ້ກິນນ້ອງມັນຢູ່ບໍ່? ຄືວ່າ ບໍ່ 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 ຈອບມັນຢູ່ບໍ່? ໄດ້ລູກແລ້ວເດ້ ບໍ່ໄດ້ກິນນ້ອງກິນ ບໍ່ມີເວລານະ ມັນແບບວ່າຮອດຍາມມັນຊິເກີດ ເຮົາກໍບໍ່ຮູ້ວ່າມັນຊິເກີດຢູ່ໃສເນາະ ມັນລັກໄປເກີດຢູ່ໃນເລີຍ ມີແຕ່ປ່ອຍໃຫ້ມັນ ປ່ອຍທຳມະຊາດ ເມື່ອຍ ອັນໃດຢາກໄປນາ ອັນໃດຢາກເຫັນງົວນີ້ ຈັກໂຕລະ? ງົວກໍບໍ່ຫຼາຍນະ ງົວເຈັດແປດໂຕ ບ່າວຕ້ອມບໍ່ຢູ່ແລ້ວ ບໍ່ ສຽງເພງກັນບໍ່ຢາກຄ່ອຍດັງປານໃດເນາະ ເປີດ ຂ້ອຍເປັນເປີດຊິເພິ່ນເຂົ້າມາແລ້ວ ເປີດເປັນ ເພິ່ນມາແຕ່ເມື່ອຍ ໂອ້ຍ ເປີດ ອອກໄປແລ້ວ ເປີດແລ້ວ ເຮົາບໍ່ເປັນ ເພິ່ນເປີດ ເພິ່ນຈັກໜ້ອຍເພິ່ນໄໝ້ຂອງເພິ່ນສາລະເວນນີ້ແຫຼະເນາະ ນອກຈາກເຮັດຕົວນ້ອຍ ເອົານັ້ນລະເດີ ດຽວໄປຫານາງພອຍກ່ອນໜ້ອຍໜຶ່ງ ເອົາ ໃສ່ງົວເຈົ້າອັນນີ້ ເອົາໄວ້ແຕ່ງເມຍບໍ່? ໄປ ດຽວໄປຫານ້ອງພອຍຈັກໜ້ອຍໜຶ່ງ ອໍ ທາງນີ້ກໍຄືມາຫຼາຍຄົນເດີເຮີ້ຍ ປາດໂທ້ ເອີ ໂອ້ ບັນຍາກາດຍາມແລງພີ່ນ້ອງເອີຍ ແສງພະອາທິດ ແສງສຸດທ້າຍຂອງດວງອາທິດເນາະ ໄປ ດຽວເຮົາໄປຫານ້ອງພອຍຈັກໜ້ອຍໜຶ່ງ ໂອ້ ມີຫຍັງອັນນີ້? ໂດນັດ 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 ຢູ່ບໍ່? ນັ້ນ ຮຽບຮ້ອຍ ເອົາ ກໍພໍດີແຫຼະ ຄັນໄປບ້ານແຕນກະ ເຮັດໃດຊິຮູ້ວ່າລາວຢູ່ຫວ່າງໃດ? ຝາກແມ່ລາວນີ້ລະ ໂອ້ ເສື້ອຕ້ອງໄດ້ເອົາໃຫ້ລາວເດ້ ຄັນບໍ່ເອົາໃຫ້ລາວບໍ່ໄດ້ ເຮັດໃດ? ພອຍໄປໃສ? ໄປຫາຜູ້ບ່າວລະ ຊື້ແນວກິນ ຂອງຝາກຈາກປະເທດໄທ ຂອງຝາກ ຂະໜົມ ຂອບໃຈ ອັນນີ້ວ່າຊິມາໃຫ້ເພິ່ນລອງເສື້ອ ເອົາເສື້ອເພິ່ນລອງ ໄປດົນລະ ຈະໄດ້ມັນມານະ ໄປ ພາເຂົາມາໄປກ່ຽວເຂົ້າ ຂອງຝາກຈາກປະເທດໄທ ຊື້ມາຈາກອັນນັ້ນ ຂະໜົມ ວ່າຊິມາ ມາແຕ່ໄທບໍ່? ວ່າຊິມາຊວນເພິ່ນວ່າໄປກ່ຽວເຂົ້າຮັບຈ້າງວ່າຊັ້ນ ສາວພອຍກໍໄດ້ ກ່ຽວເຂົ້າຮັບຈ້າງເຂົາ ຫາກມາກິນໄປເບິ່ງ ຢ້ານໄປຊື້ເຂົ້າປຸ້ນຕຳກິນບໍ່? ໄປຊັ້ນ ເຮົາອອກໄປພຸ້ນເລີຍ ເພາະວ່າຊິເຂົ້າບ້ານແຕນຢູ່ ເພິ່ນຖືໂທລະສັບໄປຢູ່ເນາະ ຖືໄປເລີຍ ດຽວຊິ ແມ່ນມາແລ້ວບໍ່ນີ້? ຮະ? ແມ່ນບໍ່? ແມ່ນ ແມ່ນແລ້ວຫວາ? ໂອ້ ຕາລົດຄືແຈ້ງແທ້ ແມ່ນບໍ່? ບໍ່ແມ່ນຊ້ຳ. ພໍແຫ້ງດອກ ນັ້ນ. ໂອ້ຍ ໄປ ດຽວເຮົາໄປພຸ້ນ ເຈີເພິ່ນຢູ່ພຸ້ນ. ເອີ ເຈີຢູ່ແຖວນັ້ນແຫຼະ ທາງນັ້ນ. ເຈີ ໂດຍ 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 ໂດຍ. ລ່ຳລວຍ ລ່ຳລວຍ. ໂອ້ຍ ລວຍຂຶ້ນຕະຫຼອດ. ສາທຸ. ເຮົາຄິດວ່າເພິ່ນຊິປຸກອັນນັ້ນແລ້ວວ່າ. ໂອ້ຍ ມັນຍາກ ຍາກ ນີ້ ໃຫ້ສັນຍາກັບເພິ່ນແລ້ວ ຊິໃຫ້ວົງກົບອັນໜຶ່ງກັບບານອັນໜຶ່ງ. ສະຖານທີ່ມັນຄັບແຄບ. ມື້ໃດຊິເຮັດຫ້ອງນ້ຳໃໝ່ລະຊິເອົາໃຫ້ຫັ້ນນະ ຊິເອົາໃຫ້ເພິ່ນເລີຍ. ໃສ່ຕົວເກົ່າໄປກ່ອນ. ເອີ ໃສ່ຕົວເກົ່າໄປກ່ອນ ຊິຈົ່ງໄວ້ໃຫ້ດອກ ຕົວນັ້ນກໍໄດ້. ກິນເຂົ້າກິນນ້ຳກັນບໍ່? ອັນນີ້ ບໍ່ ມາ ນີ້ມາ ໃສມາລະ. ເຮີ້ຍ ໄປລີ້ປະ ໄປລີ້ປະ ລີ້ໃສເດ້ເນາະ ລີ້ໃສເນາະບາດນີ້ ລີ້ເຊົາເຂົາ ລີ້ໃສເດ້ບາດນີ້. ແມ່ນບໍ່ຫັ້ນ? ໂອ້ຍ ເຫັນລົດແລ້ວບາດນີ້ ເຫັນສາວອຸ່ນແລ້ວ. ມາແລ້ວ. ອ້າຍຕຽງບໍ່ໄດ້ມາ. ວ້າຍ ຢ່າໄປເວົ້າມາ ເອີຍ ກຳລັງລີ້ຢູ່ ມີຫຍັງດອກໄຟນີ້ຄືເປັນແນວນີ້? ເອົາ ດອກໄຟນີ້ເນາະ ເອີ ແຕ່ງອັນນີ້ ຮະ? ຕົກແຕ່ງດອກໄຟ ດອກໄຟແຕ່ງບໍ່ນີ້? ແມ່ນ. ເຮັດໃດຄືວ່າ ຊື້ໃໝ່ໆ ແລ້ວມາເປັນແນວນັ້ນ. ຕາກໍຖືນີ້ຂາດນັ້ນ. ເອີ ດຽວກໍຄິດຮອດບ່າວສຸກ ເອີ ໄປຄິດຮອດບ່າວສຸກ. ແຈ້ງຢູ່ບໍ່? ແຈ້ງ ແຈ້ງຢູ່ ເປັນອັນນີ້ຢູ່. ດຽວ ເອົາມືດອນລົດ ເອົາແມ່ ເອົາມືໃຫ້ນ້ອງຂ້ອຍ. ແມ່ ຂະໜົມມາແຕ່ໄທ ຂະໜົມມາແຕ່ໄທ ມາແຕ່ໄທ. ເອົາລົດເຂົ້າໄວ້ກັນ. ໄປຫັ້ນນະ ໄປທີ່ໄດ້ດີຈ້ະ. ມາແຕ່ກ່ຽວເຂົ້າບໍ່ ນ້ອງພອຍ? ໜ້າສົດອີກແລ້ວ ມື້ນີ້ສອງເທື່ອແລ້ວນະ ມາເຈີເພິ່ນໜ້າສົດ ແຕ່ງເລີຍນະ. ປີ້ງໆ ເບິ່ງເລີຍຫາມາແຕ່ ມາແຕ່ກ່ຽວເຂົ້າ. ສົດກໍງາມ ຄົນມັນຊິງາມ ຄົນມັນຊິງາມ ມັນງາມອອກຈາກຂ້າງໃນ ຈົນມາຮອດຂ້າງນອກ. ຍ້ອງເອົາຈັກໜ້ອຍ ເພິ່ນຊິບໍ່ໃຫ້ຖ່າຍຄລິບ. ຜູ້ໃດເອີນ ຂ້ອຍກຳລັງລີ້ຢູ່ ເບິ່ງ ຜູ້ໃດ ຜູ້ໃດເອີ້ນໃສ່ເມື່ອກີ້ນີ້? ຮະ? ກິນຫຍັງເຮີ້ຍ? ເຈົ້າມັນບໍ່ເອີ້ນນະ ຂ້ອຍຈື່ສຽງເຈົ້ານີ້. ໂອ້ ຄືໄອ້ນ້ຳເລີຍຫົວ. ເປັນອະນາຄົດເດ້ພວກນີ້ເດ້ ແມ່ນເບິດນີ້ ສາວນາດີເບິດອັນນີ້. ເຂົາສາວພອຍເອົາຜົວເບິດ ແລ້ວກໍແມ່ນ ໂອ້ ຕົວນີ້ນະ ສາວພອຍອີກໜ່ອຍນະ ງາມກວ່າສາວພອຍອີກ. ເອີ ຢູ່ນີ້ໃຫຍ່ນີ້ ມີແຕ່ຄົນງາມໆປານໃດນີ້ເດ້. ເດ້ ນ້ຳບໍ່ອາບຈັກ 3 ປີແລ້ວ. ເບິ່ງຂາຫັ້ນແຮງແທ້ ເອີ ເຂົາມີຫຍັງບໍ່ລະ? ເອົາມາຂຽນເບິ່ງດູ ຂາຜູ້ໃດ ຂາຜູ້ໃດ ເອົາມາຂຽນເບິ່ງດູ ເອີ ເອົາມາຂຽນເບິ່ງດູ ເອົາມາຂຽນ ກ ໄກ່ ເບິ່ງດູ ຈັກໜ້ອຍໜຶ່ງນີ້. ໂອ້ ດອກໄຟແຕ່ງ ດອກໄຟເພິ່ນກໍໄດ້ ບໍ່ນະ ຈະມັນເປັນຢູ່ ບໍ່ແມ່ນທຳມະດາ. ເກືອໝູບາດນີ້ ເກືອໝູຍັງບໍ່ກອງຄືຕົນ. ເອີ ໂອ້ຍ ເອົາໄວ້ເຮັດດອງນ້ອງພອຍແລ້ວກໍແລ້ວອັນນີ້. ເອີ ໂອ້ ດຽວມັນກໍເຂົ້າອອກຢູ່ເດ້ບາດນີ້. ອອກມື້ໃດບໍ່ທັນຕອກໄມ້ໃສ່. ເອີ ມັນໝົດນອກເນາະ. ໃສ່ ໃຄຢູ່ມັນບໍ່ໄປເລີຍເນາະ ໝູມັນຊິໄປໃສເນາະ. ໝູກໍບໍ່ໃຫ້ແລ ເຂົາໜ້າຈະປ່າໝູຍັງບໍ່ແລ້ວເນາະ ໃສ່ກໍຍັງບໍ່ແລ້ວ ຍັງຫຼາຍບໍ່? ເອີ ເອີ ມາ ເອົາພີ້ ມາ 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 ມາຢູ່ໃກ້ນ້ອງພອຍ ນ້ອງພອຍ ອ້າຍມີຫຍັງຊິເອົາໃຫ້ ສຽງກັນ ສຽງກັນ ມາ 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 ພີ້ມາຢູ່ນີ້ ຕາກ້ອງມຶງ ຢ່າສູງຫຼາຍ ມານີ້ ມັນຢູ່ໃນ ໂອ້ຍ ແມ່ນຫຍັງອັນນີ້ ຜີຫຼອກບໍ່ນີ້? ນີ້ ບໍ່ໄດ້ລືມເດີ ເອີ ຄົນສຸດທ້າຍລູກຫຼ້າ ເອີ ລູກຫຼ້າບໍ່ຮູ້ວ່າຊິພໍດີບໍ່? ຄອງຢູ່ບໍ່? ຖາມອີ່ຫຼີ ຮະ? ຄອງຢູ່ບໍ່ ຫຼືວ່າ ໂອ້ຍ ບໍ່ໄດ້ດອກ ອ້າຍຕຽມໃຫ້ດອກວະ. ຄອງຢູ່ ຄອງຢູ່ນະ ນີ້ ເອົາ ໜ້າຈະພໍດີນ້ອງພອຍ. ງາມແຮງ ງາມແຮງ ເຂົາຍາດເປັນຫົວແຕກບໍ່ໄດ້ເສື້ອອ້າຍຫັ້ນນະ. ໂດຍ ບຸນຊ່ວງເຮືອນະ ເຂົາຍາດໃຫ້ຍາດວ່າ ລອງສວມກຶດໃສ່ລອງເບິ່ງດູ. ຢ່າວ່າໄດ້ ນຸ່ງໄປກ່ຽວເຂົ້າອະ. ນຸ່ງໄປໃສກະນຸ່ງ. ນຸ່ງໄປກ່ຽວເຂົ້າກະແລ່ນໂລດແລ້ວ. ໂອ້ ນ້ອງພອຍນຸ່ງກະຄືຄັກເລີຍເນາະ. ພໍດີເລີຍເດ້. ພໍດີ ພໍດີ ໄຊເອັມ ເປັນຄົນສູງ ແຕ່ວ່າເປັນເອັມຜູ້ຊາຍ ເປັນເອັມຜູ້ຊາຍ ງາມ ງາມຫຼາຍ. ປາດໂທ້ ຜົມເບິ່ງແດ່ ນີ້ເຫັນບໍ່? ຜູ້ໃດກະແລ້ວແຕ່ນຸ່ງເສື້ອຕຽງຄຳນາກາຍ ບອກເລີຍວ່າຈາກຄົນທີ່ຂີ້ຮ້າຍນີ້ງາມຂຶ້ນ ຈາກຄົນງາມນະງາມ ງາມຂຶ້ນໄປເຕັກ ງາມກວ່ານາງຟ້າ ນາງພະຍາແຖນ ພະຍາອິດ ພະຍາພົມ ນາງພະຍາຫຍັງ ພະຍາງູເຫົ່າ. ໄປກ່ຽວເຂົ້າໃຜມື້ນີ້? ກ່ຽວເຂົ້າອັນ ກ່ຽວເຂົ້ານາງສາວ ມື້ເທົ່າໃດ? 120,000 120,000 120,000 ນີ້ຂຶ້ນຕອນ 10 ໂມງແມ່ນບໍ່? 11 ຂຶ້ນ 11 ໂມງເນາະ. ຄັນ 150,000 ແຫຼະ ຂຶ້ນຕອນ 12 ໂມງ. 150,000 ກະ 11 ຄືກັນ. ຄັນ 200,000 ເດ້ 200,000 ເຂົ້າກາງນາ 200,000 ກະ 11,000 ເອີຍ 11 ໂມງຄືກັນ. ແມ່ນ ໂອ້ຍ ຈ້າງມື້ 50 ຊັກເປັນອັນນີ້ເນາະ. ມື້ 50 ນີ້ຊິຂຶ້ນຕອນຈັກໂມງ? ຄືດຽວ 11 ເບິດ 11 ເບິດ. ໂອ້ຍ ເປັນຕາຈ້າງ ໂອນແລ້ວເນາະ ເປັນຕາຈ້າງຢູ່ເດ້ເນາະ ພີ່ນ້ອງເນາະ. ນີ້ຄືເອົາເສື້ອມາໃຫ້ນ້ອງພອຍ ພີ່ນ້ອງ ເພາະວ່າກະເປັນທີມງານຄົນສຸດທ້າຍລະທີ່ໃຫ້ ເບິດລະ ອາຍເບິດ ອາຍເບິດທຶນແລ້ວ ກໍມັນນະ ຊຸດກ່ອນນັ້ນແຫຼະ ວ່າຊິເອົາມາໃຫ້ນ້ອງແລ້ວເນາະ ວ່າຊິເອົາມາໃຫ້ນ້ອງ ແຕ່ດອນມາພໍດີມັນບໍ່ເຈີກັນ ບໍ່ເຈີກັນ ກໍເລີຍຖືໄປຖືມາ ເຂົາເຫັນເຂົາຊ້ຳ ຖືໄປຖືມາ ເຫັນເຂົາລັກຊ້ຳ ຈົບ. ມື້ບຸນຊ່ວງເຮືອ ພີ່ນ້ອງ ເສຍດາຍແຕ່ນ້ອງພອຍບໍ່ໄດ້ໄປ. ແມ່ນ ພາກ່ຽວເຂົ້າ ມັນ ມັນແຮງ ເຄີຍເຫັນຄລິບຢູ່ແມ່ນບໍ່? ເຫັນ ໂອ້ຍ ຢາກໄປນີ້ ຄືວ່າມ່ວນຄືປີກາຍນີ້ ມ່ວນກວ່າປີກາຍ ກວ່າຫຼາຍເທົ່າເລີຍ ທັງວົງດົນຕີ ທັງອີ່ຫຍັງ ເຊື່ອວ່າບໍ່ຕ້ອມກໍຄືຊິຫຶນອຶດ ອຶດ ອຶດ ອຶດແຫຼະ. ເພິ່ນຜູ້ຢູ່ໄກນີ້ກໍຫຶນນຳວົງດົນຕີຢູ່ ພີ່ນ້ອງເອີຍ ເພາະວ່າວົງດົນຕີແກ້ວໂຊກໄຊໄປເດ້. ມື້ກ່ອນກໍພາຫຼານຊາຍຫົວໜ້າວົງເພິ່ນມາທາບທາມເຂົ້າດອງສາວພອຍ ບໍ່ໄດ້ຊ້ຳ ອົກຫັກ ຈັກຊິຫາຜູ້ໃດມາອີກ ມາສູ້ເຂົ້າດອງເພິ່ນ. ເຂົ້າດອງເພິ່ນບໍ່ຫຼາຍດອກ 50 ລ້ານ ກໍທຳມະດາພີ່ນ້ອງ ແຕ່ມາຄາຢູ່ທີ່ຄຳເວົ້າ 20 ບາດ ແລ້ວເຮົາບໍ່ໄດ້ຜົວຊັ້ນເນາະ. ແມ່ນ ບໍ່ໄດ້ລະ ບໍ່ໄດ້ ຄຳ ດຽວນີ້ບາດໜຶ່ງ 50 ປາຍ 40 ຕິ. ໂອ້ຍ ເມື່ອຍພີ່ນ້ອງ ເວົ້າເລື່ອງຄຳເລື່ອງເງິນ. ອ່ະ ກະໜ້ານ້ອງພອຍແລ້ວຮຽບຮ້ອຍເນາະ. ໄດ້ຫຼາຍບໍ່? ສະຫຼຸບ ໄດ້ 63 63 ເປົາ 63 ເປົານີ້ ຖ້າເປັນປີກາຍນີ້ເດ? ປີກາຍນີ້ອັນ 80. ໂອ້ ປີນີ້ຫຼຸບ. ມັນຫຼຸບ ເປັນຍ້ອນຫຍັງເນາະ? ມັນບໍ່ເປັນ ເປັນນຳອ້າຍມາດາມຊ່ອຍຕິ? ບໍ່ ເປັນຍ້ອນອັນນ້ອງພອຍໄຖຄາດນາພີ້. ໂອ້ ເນາະ ນ້ອງພອຍຄາດນາ. ທີ່ຈິງກໍຫຼາຍບ່ອນພີ່ນ້ອງ ເພາະວ່າມັນຝົນຫຼາຍ ຝົນຫຼາຍອີ່ຫຼີປີນີ້ນະ ຫຼາຍໆບ່ອນ ນ້ຳຖ້ວມ ຫຼາຍໆບ່ອນນ້ຳກໍຖ້ວມ ຄືໜ້າອັນທາງເຂົ້າເນາະ ແມ່ນ ບໍ່ໄດ້ເລີຍ ໜ້າທາງເຂົ້າບໍ່ໄດ້. ມື້ນີ້ມີອີ່ຫຍັງກິນມື້ນີ້? ບໍ່ໄດ້ໃຫ້ແຕ່ງ ໄດ້ຖາມນ້ອງຊື່ໆໃດ໋ ບໍ່ໃຫ້ແຕ່ງໃຫ້ເຮົາ ເພາະວ່າເຮົາຊິກັບແລ້ວ. ຍັງບໍ່ຮູ້ຄືກັນ. ຊ່ວງນີ້ກໍມີອີ່ຫຍັງທີ່ວ່າເຮົາໄປຫາຂອງຢູ່ຂອງກິນໄດ້ງ່າຍແດ່ ຢູ່ບ້ານເຮົາ ຫາຫຍັງຊ່ວງນີ້? ຫາ ພວກຫອຍ ຫອຍເຂົ້າ ເຫັດບົດ ດຽວນີ້ມັນ ເຫັດບົດ. ແມ່ນ ມື້ເຊົ້ານີ້ເຂົາອີ່ໄປ ເຫັດບົດ ກໍຂອງຂາຍກໍມີເນາະ ຊ່ວງນີ້ເນາະ ເຂົາເຈົ້າກໍເອົາໄປຂາຍເນາະ. ບໍ່ໃຊ່ເພິ່ນເອົາໄປກິນ. ບໍ່ແມ່ນ. ແຟນຂ້ອຍໂທມາ ປາດຸ້ງວ່າລະ ປີ້ງວ່າຕັ້ງ ໂທມາທີທີ ເລີກໄງ ເດັກເພິ່ນ. ໂອ້ ນີ້ເດ້ເຫັດບົດນະ ເອົາບືນຊ່ວຍຕະຫຼອດ. ນີ້ ອັນນີ້ເຫັດບົດນະ ອີ ມີເງົາປ້ອມມາເກີຍໂວ້ຍ ອີແກ້ວຈອນກອກ ນີ້ລະຈູເດີ. ນີ້ ອັນນີ້ເຂົາເອີ້ນເຫັດບົດນີ້ພີ່ນ້ອງ. ນີ້ມາຄຸຍອະ ຄັກເດ້ ແກງເນາະ ແກງ ດຸ້ງເທ່ຍ ນີ້ ແກງກໍແຊບ ແກງເຫັດບົດນີ້ແຊບແຮງ. ນ້ອງພອຍ ດຽວອ້າຍອອກໄດ້ບັດນີ້ເດີ ອ້າຍເມືອເດີ. ອ້າຍມາແຕ່ປະເທດໄທ ກໍເລີຍມາແວະນ້ອງພອຍໜ້ອຍໜຶ່ງພີ່ນ້ອງ ແລ້ວກໍມີຂອງມາຝາກເພິ່ນເປັນຂະໜົມໂດນັດ ແຕ່ນ້ອງພອຍໜ້າຈະບໍ່ກິນໂດນັດ ຢ້ານອ້ວນເນາະ ກໍເລີຍເອົາເສື້ອມາຕ້ອນແລ້ວກໍຢ່າ. ເປັນໃດ ມັກຢູ່ບໍ່ ມັກຢູ່ບໍ່? ວາງແຜນຢູ່ແລ້ວນ້ອງໃຫຍ່ວ່າ ອັນ ໄວ້ອັນ ໄດ້ເງິນເດືອນຊິສັ່ງຊື້ກັບໄອ້ຕຽງ ເພາະວ່າມັກງາມແຮງ ເຫັນເຂົາເຈົ້າໃສ່. ແຕ່ວ່າດຽວນີ້ເພິ່ນກໍມາແລ້ວ ມາກ່ຽວເຂົ້າ. ແມ່ນບໍ່? ແມ່ນ. ເອົາໄປເຮັດວຽກໄດ໋. ແມ່ນ. ພໍດີບໍ່ຕຽງຄຳກໍຂາຍໂຕ 150,000 ໂຕ 150,000 ກີບ ທີ່ຈິງບໍ່ໄດ້ແພງເດ້ ໃນລາຄາສ່ຳນີ້ນະ ເພາະວ່າເນື້ອຜ້າອີ່ຫຍັງຕ່າງໆ ມັນກໍບໍ່ແພງ ຄືເດັກນ້ອຍຍາດກັນນະ ຢູ່ບ້ານ ແຕ່ບໍ່ຕຽງເຮັດມາລ່າສຸດຄື 15 ໂຕເທົ່ານັ້ນເນາະ ໃຫ້ນ້ອງພອຍໂຕໜຶ່ງ ເຫຼືອ 14 ເຫຼືອ 14 ໂຕ ກະມັນມີຄົນສັ່ງມາແດ່ແຫຼະ ສັ່ງໄຊ XL ອາດຈະສັ່ງເພີ່ມໄຊ XL ແລ້ວກະຊິມີໄຊ M ກະສ່ຳນ້ອງພອຍນີ້ແຫຼະ ໄຊ M ຜູ້ໃດຢາກຊື້ໄປຝາກຊູ້ຝາກແຟນ ພີ່ນ້ອງເອີຍ ຝາກຜູ້ບ່າວ ຜູ້ບ່າວກໍຝາກຜູ້ສາວ ຝາກອຸດໜູນໄອ້ຕຽງນີ້ເດີ. ຄືຜູ້ສາວນີ້ມັກແຮງໂລດແຫຼະ ງາມແຮງພີ່ນ້ອງ. ຜູ້ສາວນີ້ມັກໂລດແຫຼະ ຖືກໃຈໂລດແຫຼະພີ່ນ້ອງເອີຍ ຖືກໃຈໄວລຸ້ນໂລດແຫຼະ. ນ້ອງຍັງຕິດໃຈ ນະ ເສຍດາຍແຕ່ອັນນີ້ບໍ່ມີຜູ້ບ່າວຊື້ໃຫ້ ຄັນມີຜູ້ບ່າວຊື້ໃຫ້ອີກນີ້ຊິເອົາບໍ່? ເອົາ. ຊິເອົາອີກບໍ່? ເອົາ. ເອົາ ຝາກ ຜູ້ໃດຢາກຝາກອັນນ່າ ຊື້ເສື້ອໃຫ້ນ້ອງພອຍຕື່ມອີກະ ຕິດຕໍ່ບໍ່ຕຽງຄຳມາເລີຍເນາະ ດຽວເອົາມາໃຫ້. ເອົາ ດຽວເຮົາໄປກ່ອນເນາະ ບັດນີ້ເນາະ ເຮົາອອກກ່ອນເດີນ້ອງເດີ ໃຫ້ນ້ອງໄດ້ໄປພັກຜ່ອນອາບນ້ຳອາບທ່າກ່ອນພີ່ນ້ອງເອີຍ ໂອກາດໜ້າຈະມາຫຼິ້ນນຳອີກເດີ ໄປກ່ອນເດີນ້ອງພອຍ. ໂອເຄ. ໄປເຮົາເມືອກັນເດີບັດນີ້ເດີ ທຸກຄົນ. ຮະ? ຂອງຝາກ ຂອງຝາກອີກຕິອັນນີ້ຮະ? ເອົາ ໃຫ້ເອື້ອຍ ໃຫ້ເອື້ອຍເອົາຊະ ອ້າຍບໍ່ເອົາດອກອັນນະ. ຂອບໃຈຫຼາຍໆເດີ. ມີຂອງຝາກອີກໄດ໋. ໂອ້ ໄດ້ລະ ໄດ້ລະ ຍັງໄປຕໍ່ອີກຢູ່. ເບິ່ງດອກໄຟເພິ່ນນີ້ພີ່ນ້ອງ ນີ້ ແຈ້ງ ມອດ ແຈ້ງ ຕຸກແກ ຕຶບແກ ຕັບແກ. ຂອບໃຈເດີ ສຳລັບເຮັດບົດເດີ. ໂອ້ ງາມອີ່ຫຼີໄດ໋ ເວົ້າແທ້ໄດ໋. ອໍ ບໍ່ແມ່ນໄອ້ຕຽງເອົາມາໃຫ້ ບໍ່ ນີ້ພີ່ນ້ອງ ບໍ່ແມ່ນເວົ້າຫຼິ້ນເດີ ນ້ອງພອຍໃສ່ເສື້ອຕຽງຄຳນາກາຍນີ້ງາມແຮງ ແບບ ໂອ້ ສົດໃສ ມີອໍຣາ ແບບ ມັນຂຶ້ນ ຄັນເປັນກາງເວັນແຮງງາມ. ດຽວມື້ໜ້າກ່ອນ ດຽວອ້າຍຊິມາຖ່າຍແບບເຕັມໆເລີຍ. ເອົາ ລຸກຂຶ້ນເບິ່ງດູ ລຸກຂຶ້ນເບິ່ງດູນີ້. ປາດໂທ້ ງາມແຮງ. ໝູນໆໆ ໝູນໜ່ອຍ ນີ້ ສວຍມາກເນາະ. ປາດໂທ້ ງາມບໍ່? ງາມ ນັ້ນ ເຫັນບໍ່? ປາດໂທ້ ງາມແທ້ ງາມແທ້ເນາະ ນ້ອງພອຍເນາະ. ອະທິບາຍເນື້ອຜ້າດູ ນ້ອງຈັບແລ້ວນ້ອງອະທິບາຍເບິ່ງດູ. ມັນເປັນແນວໃດ ເນື້ອຜ້າມັນເປັນແນວໃດ? ມັນຍືດໆບໍ່? ແມ່ນ ມັນຍືດ ແລ້ວກໍ ແຕ່ມັນໜ້າຈະນຸ່ງສະບາຍຢູ່. ແມ່ນ ມັນກະຊັບເຫື່ອນຳ ມັນຊິກະຊັບເຫື່ອນຳ. ເອົາ ຈັ່ງໃດກະຝາກອຸດໜູນແດ່ເດີ. ຄັນຊື້ນຳນ້ອງພອຍກໍໄດ້ເດີ. ສັ່ງນຳນ້ອງພອຍກໍໄດ້ ຊື້ນຳນ້ອງພອຍກໍໄດ້ເນາະ. ຝາກອຸດໜູນແດ່ເດີ. ຊື້ນຳນ້ອງພອຍ ບໍ່ຕຽງໃຫ້ລາຄາ 170,000. 170,000 ເຫ ລອ? ຊື້ນຳນ້ອງພອຍໃຫ້ 170,000 ໃຫ້ກຳໄລນ້ອງພອຍເລີຍ 20,000. ໂດຍ ຈາກຄ່າ FC ນ້ອງພອຍ 170,000 ກະນ້ອງພອຍຈະໄດ້ 20,000 ເດີ. ຕົ້ນທຶນບໍ່ຕຽງຄຳຄື 150,000 ກີບ. ຝາກ FC ນ້ອງພອຍອຸດໜູນແດ່ເດີ. ອຸດໜູນຫຼາຍ ນ້ອງພອຍກໍຊິໄດ້ເຕີມເນັດຫຼາຍເນາະ. ໂອເຄ ເອົາໄປກ່ອນ ລາເທື່ອທີສອງ. ໂອ້ ມີຜູ້ໃດຢູ່ເຮືອນແດ່ນໍ? ຜູ້ໃດ ມີຄົນຢູ່ຢູ່ບໍ່? ຊິໄດ້ຄົນ. ສະບາຍດີ. ປ້າ ກຳລັງເຮັດໄປສັງກິນອັນນີ້. ປານນີ້ຈະເຫັນໜ້າເຫັນຕາ. ເອົາ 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 ຂອງຫວານ ຂອງຫວານ. ໂອ້ ຂອບອົກຂອບໃຈຫຼາຍໆເດີ ຂອງຫວານ. ມາຕອນນີ້ ໂອ້ ສອງເຖົ້າເພິ່ນ ສອງເຖົ້າ ບໍ່ມີໃຜ ມີແຕ່ສອງເຖົ້າ. ໄດ້ພຽງກິນນະ. ຍັງກະຫາຊ່ວຍເຂົ້າ. ກະຫາຊ່ວຍເຂົ້າເບິ່ງ ຫາຊ່ວຍເຂົ້າແລ້ວບໍ່ມີ. ໃສ່ແຟດເບິ່ງໜ້າເບິ່ງຕາເດີເພິ່ນ. ເປັນແນວໃດ? ເອົາ ໂອ້ ຍັງຫຼໍ່ຄືເກົ່າຢູ່ບໍ່? ເບິ່ງກ່ອນ. ກໍຫຼໍ່ຄືເກົ່າຫັ້ນແຫຼະ. ຮະ? ເຖົ້າ ໜ້າຫຸບໄດ້ປີນີ້. ໂອ້ ນັບມື້ແລ້ວເນາະ. ໂຢເອີຍ ມັນນັບມື້ນັບອາຍຸມັນຫຼາຍຂຶ້ນເນາະ. ເອີ ນັບມື້ແລ້ວເຮັດວຽກ ໄດ້ໄປສັ່ງກິນ ແກງໜໍ່ໄມ້. ເອີ ເບິ່ງ ບໍ່ກິນ ບໍ່ກິນຮ່ວມບໍ່? ບໍ່ກິນຮ່ວມບໍ່? ບໍ່ຮ່ວມກໍໄດ້ດອກ. ຮະ? ບໍ່ຮ່ວມກໍໄດ້ ຊິເມືອແລ້ວ. ໂອ້ຍ ເມືອເຮັດຫຍັງ? ໃສ່ຕູ້ຊິເມືອແລ້ວ. ເມືອເຮັດຫຍັງ? ຮະ? ເມືອເຮັດຫຍັງ? ແມ່ນແລ້ວ. ເມືອເຮັດຫຍັງ? ເອົາ ກໍເມືອຫາລູກຫາເຕົ້ານີ້ ອີໂພກອັນນີ້. ໂອ້ຍ ກໍນອນນີ້ກໍໄດ້ນະ. ເອົາຂອງຫວານມາຕ້ອນເພິ່ນ ເບິ່ງ ຂຶ້ນເບິ່ງດູ. ສອງເຖົ້າເດ້ເພິ່ນ ໂອ້ ແມ່ເຖົ້າ ຢູ່ສອງເຖົ້າ ແມ່ເຖົ້າກໍກຳລັງຊ່ວຍເຂົ້າ ເບິ່ງ ຂໍອະນຸຍາດເດີ. ເອີ ນີ້ແຫຼະ ພໍ່ເຖົ້າກໍຢູ່ນີ້ນີ້. ເອີ ດຽວມາເບິ່ງແມ່ເຖົ້າ. ເອີ ເບິ່ງແມ່ເຖົ້າກ່ອນ. ເອີ ເຖົ້າກຳລັງຊ່ວຍເຂົ້າເດ້ພີ່ນ້ອງ. ແມ່ເຖົ້າກໍງາມເດ້. ງາມແທ້ ເວົ້າງາມໃຜງາມມັນນັ້ນແຫຼະເຮີ້ຍ. ແມ່ເຖົ້າກໍງາມ. ຊ່ວຍເຂົ້າ. ເພິ່ນບໍ່ງາມນະບໍ່ໄດ້. ແລ້ວລະເຫາະເຂົ້າ ອັນ ເຂົ້ານາບ້ານໜອງດົງ. ຍັງນະ ມັນບໍ່ທັນໄດ້ສຸກ. ເອີ ຍັງແຕ່ໂຕບໍ່ສຸກ. ເອີ ພີ້ ໃສ່ຂອງກິນນະ ເບິ່ງດູ. ຢູ່ໃສໂພ? ໂອ້ ໂພ້ນ ຢູ່ໝໍ້ພຸ້ນເດ້. ໂອ້ ອັນນີ້ບໍ່? ເບິ່ງ ຂອງຢູ່ຂອງກິນເພິ່ນນີ້. ໂອ້ ແກງໜໍ່ໄມ້ ໃສ່ເຫັດບົດອີກ. ເອີ ແຊບໆແຫຼະ. ເປັນຕາແຊບຂະໜາດເລີຍ. ຕາແຊບແທ້ພີ່ນ້ອງເອີຍ. ກິນສອງເຖົ້າໄປຊັ້ນເຫວີ. ເອີ ໂອ້ຍ ຈ້ອຍກໍມາຈັກໜ້ອຍ. ເອີ ສາວຈ້ອຍກໍມາພີ້. ເອີ ກິນນຳກັນເນາະ. ເຂີຍເຮືອນນັ້ນເດ້ກໍມາເຫາະ. ເຂົາກໍກິນເຂົາເນາະ. ເອົາແຕ່ຄົນໂສດມາກິນນຳ. ເອີ ເພິ່ນໜຶ້ງເຂົ້າຫຸງເຂົ້າໄວ້ພີ່ນ້ອງເອີຍ. ເອົາ ມາ ນີ້ ເອົາ ພີ່ເດີ ບັດນີ້ກັບກ່ອນໄດ໋ ບັດນີ້ເດີ. ເອົາ ອີພວກເດີ. ເອົາ ຢູ່ດີມີແຮງ ເອົາ ຢູ່ດີມີແຮງ ຢູ່ດີມີແຮງ ຮັກແພງກັນຄືເກົ່າ. ເອີ ເອົາ ໄປຫາມາແວ່ແລ້ວເອີຍ. ເອີ ຢູ່ດີມີແຮງຄືເກົ່າແທ້ເຮົາ ຮັກແພງກັນຄືເກົ່າ. ເອີ ດີມີແຮງ. ໂດຍ ໂດຍ ໂດຍ.